ປະທານກຳມາທິການຍຸຕິທຳ, ປະທານຄະນະສະມາຊິກສະພາແຫ່ງຊາດເພດຍິງ ພົບປະສື່ມວນຊົນ ເພື່ອແລກປ່ຽນຖອດຖອນບົດຮຽນ, ໂດຍສະເພາະກໍແມ່ນການກະກຽມໃຫ້ແກ່ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ທີ່ຈະມາເຖິງ, ເພື່ອໃຫ້ຈຳນວນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງທີ່ເປັນເພດຍິງ ໃຫ້ບັນລຸ 30%. ໃນຕອນບ່າຍຂອງວັນທີ 28 ມັງກອນ 2026 ທີ່ສະພາແຫ່ງຊາດ, ທ່ານນາງ ທຸມມາລີ ວົງພະຈັນ ກຳມະການຄະນະປະຈຳສະພາແຫ່ງຊາດ, ປະທານກຳມາທິການຍຸຕິທຳສະພາແຫ່ງຊາດ, ປະທານຄະນະສະມາຊິກສະພາແຫ່ງຊາດເພດຍິງ ໄດ້ພົບປະສື່ມວນຊົນເພື່ອຖອດຖອນບົດຮຽນ ແລະ ປຶກສາຫາລືຕໍ່ການໂຄສະນາການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ທີ່ຈະມາເຖິງ, ໂດຍສະເພາະແມ່ນບັນດາທ່ານສະມາຊິກສະພາແຫ່ງຊາດເພດຍິງ ທີ່ຈະລົງສະໝັກເລືອກຕັ້ງໃນຊຸດທີ 10 ນີ້, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງໂຄງປະກອບຂອງຜູ້ທີ່ຈະລົງສະໝັກສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ ແມ່ຍິງລາວມີຈຳນວນກວມເຄິ່ງໜຶ່ງຂອງພົນລະເມືອງ, ເຊິ່ງໄດ້ຮ່ວມກັບເພດຊາຍໃນການຕໍ່ສູ້ ແລະ ເສຍສະຫຼະໃນພາລະກິດຕໍ່ສູ້ເພື່ອຄວາມເປັນເອກະລາດຂອງຊາດ, ກໍຄືໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ແມ່ຍິງມີບົດບາດຢູ່ໃນທຸກຂົງເຂດວຽກງານ ທາງດ້ານການເມືອງ, ເສດຖະກິດ, ສັງຄົມ, ການປົກປັກຮັກສາສິ່ງແວດລ້ອມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຕ່າງປະເທດ, ການອະນຸລັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດ. ແມ່ຍິງມີບົດບາດສຳຄັນຮ່ວມກັບຄອບຄົວໃນການພັດທະນາ, ເບິ່ງແຍງ, ລ້ຽງດູ, ສຶກສາອົບຮົມລູກຫຼານ ແລະ ສະມາຊິກຄອບຄົວໃຫ້ເປັນພົນລະເມືອງດີຂອງຊາດ. ສະນັ້ນ, ການພັດທະນາ, ການສົ່ງເສີມຄວາມສະເໝີພາບຍິງຊາຍ ແມ່ນຄວາມຈຳເປັນທີ່ຂາດບໍ່ໄດ້ຂອງການພັດທະນາປະເທດຊາດ, ເພື່ອໃຫ້ແມ່ຍິງສາມາດເຂົ້າຮ່ວມຢ່າງມີປະສິດທິພາບຢູ່ໃນທຸກຂົງເຂດວຽກງານ. ປີ 2025 ເປັນປີມ້ວນທ້າຍໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 ກໍຄືແຜນການເຄື່ອນໄຫວວຽກງານ 5 ປີຂອງສະພາແຫ່ງຊາດຊຸດທີ 9 2021 ຫາ 2025. ສະນັ້ນ, ເພື່ອກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ໃນການສືບຕໍ່ສູ້ຊົນໃຫ້ມີຈຳນວນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງທີ່ເປັນເພດຍິງໃຫ້ບັນລຸ 30% ຂຶ້ນໄປ ຕາມຄາດໝາຍທີ່ວາງໄວ້ນັ້ນ, ທາງຄະນະສະມາຊິກສະພາແຫ່ງຊາດເພດຍິງຊຸດທີ 9 ຈຶ່ງໄດ້ດຳເນີນການຄົ້ນຄວ້າເພື່ອວິເຄາະກ່ຽວກັບການເປັນຕົວແທນຂອງເພດຍິງ ແລະ ຄວາມສະເໝີພາບຍິງຊາຍໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ສະມາຊິກສະພາແຫ່ງຊາດຊຸດທີ 9 ມີສະມາຊິກສະພາທັງໝົດ 164 ທ່ານ, ເພດຍິງ 36 ທ່ານ, ກວມເອົາ 21.95%. ສົມທຽບໃສ່ອັດຕາສ່ວນເພດຍິງທີ່ເປັນສະມາຊິກລັດຖະສະພາໃນທົ່ວໂລກ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຖືກຈັດອັນດັບຢູ່ 111 ໃນຈຳນວນ 183 ປະເທດໃນໂລກ. ສະນັ້ນ, ເພື່ອເຮັດໃຫ້ການເລືອກຕັ້ງ ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມາເຖິງນີ້ ໃຫ້ໄດ້ ສສຊ ແລະ ສສຂ ເປັນເພດຍິງໃຫ້ບັນລຸ 30% ຂຶ້ນໄປ. ສະນັ້ນ, ເພື່ອເຮັດໃຫ້ເລືອກຕັ້ງຊຸດນີ້ບັນລຸຜົນສຳເລັດຕາມຄາດໝາຍ, ບັນດາສື່ມວນຊົນມີບົດບາດສຳຄັນໃນການນຳສະເໜີ ແລະ ໂຄສະນາເຜີຍແຜ່ເຖິງຄວາມສຳຄັນຕໍ່ບັດເລືອກຕັ້ງໃນຄັ້ງນີ້ ໃຫ້ຜູ້ມີສິດເລືອກຕັ້ງເຂົ້າໃຈຕໍ່ແນວທາງຂອງລັດ ໃຫ້ໄດ້ ສສຊ ສສຂ ເປັນເພດຍິງໃຫ້ບັນລຸ 30% ຂຶ້ນໄປ.